ສະບາຍດີທຸກຄົນ ທັກທາຍສະບາຍດີຍາມບ່າຍໆນະ. ບ່າວສັນຍາມາວັດບ້ານສະໜາມໄຊອີກຄັ້ງໜຶ່ງທຸກຄົນ ຫຼັງຈາກຟື້ນແຕ່ເປັນໄຂ້ເປັນໜາວກໍວ່າແມ່ນທຸກຄົນເອີຍ 5 ມື້ບ່າວສັນຍາເປັນໄຂ້ ມື້ນີ້ຈັ່ງວ່າໄດ້ມາໄດ້. ເມື່ອຍ ທຸກຄົນ ຍັງເມື່ອຍຢູ່ໃດ໋. ກັບໄປນີ້ຄິດວ່າມື້ອື່ນນີ້ຍັງຊິໃສ່ສະໂລມຢູ່. ມື້ນີ້ຊິມາກວດເບິ່ງອັນເຄື່ອງຂອງທີ່ເຂົາເຈົ້າມາສົ່ງໃນມື້ນັ້ນທຸກຄົນ ວ່າຄົບຫຼືບໍ່. ຊິໄປຖາມທາງຊາວບ້ານ ແລ້ວກະຊິໃຫ້ເບິ່ງຕົວຈິງນຳທຸກຄົນເອີຍ. ໄປ ກ່ອນອື່ນໄປຮັບຊົມນຳກັນເລີຍທຸກຄົນ. 46 47 48 ສັງກະສີ 48 ເຫຼັກນີ້ຢ່າງລະ 20 ຢ່າງລະ 20 ນີ້ຄົບຢູ່ດອກເນາະ. ແມ່ນ ຄົບ ຄົບ ຄົບ. ບາດນີ້ປູນທຸກຄົນ ປູນຂຽວນີ້ກໍຄືທາງເຮືອນຄົວນີ້ ຂອງເຮືອນຄົວນີ້ ປູນຂຽວນີ້ 20 ແມ່ນ ປູນແດງ 20 ແມ່ນ ອັນນີ້ເປັນພະແນກຂອງເຮືອນຄົວ. ແມ່ນ ແມ່ນວ່າຄົບເນາະ. ແມ່ນ ບ່າວສັນຍາກໍຊິເບິ່ງຕາມຈຳນວນທີ່ຕາມລາຍການຫັ້ນແຫຼະທຸກຄົນ. ບາດນີ້ເຫຼັກຕະປູເດ້ຊະ? ເຫຼັກຕະປູ ໂດຍ ຢູ່ເທິງບໍ່? ເຫຼັກຕະປູ ສີ່ສະແລັກ ຕະປູເດ້ ເຫຼັກຕະປູເດ້. ແມ່ນ ຢູ່ເທິງໝົດບໍ່? ໂອ້ ຢູ່ກະເທິງໝົດ. ໄປ ຂຶ້ນເບິ່ງໄປ ຂຶ້ນເບິ່ງກ່ອນທຸກຄົນ. ກະຄືເຫຼັກນີ້ກັບປູນນີ້ຄົບເປັນທີ່ຮຽບຮ້ອຍແລ້ວທຸກຄົນ. ປູນກັບເຫຼັກນີ້ຄົບເປັນທີ່ຮຽບຮ້ອຍ ແລ້ວກະສັງກະສີ. ໂອ້ ໃນເທິງ ຢູ່ເທິງນີ້ບໍ່? ອໍ ໄປ ຂຶ້ນໄປເບິ່ງ ຢູ່ເທິງໝົດເພິ່ນວ່າທຸກຄົນເອີຍ. ອັນນີ້ຢາກໃຫ້ເຫັນນຳກັນ. ບ່າວສັນຍາຢາກມາມື້ໃດກໍບໍ່ໄດ້ມາທຸກຄົນ ເປັນໄຂ້. ໂອ້ຍ ເພື່ອຊິອັນນີ້ນີ້ກໍພໍແຮງທຸກຄົນ. ອັນນີ້ກໍຍັງເຈັບມຶນໆຢູ່ເລັກນ້ອຍເດ້ທຸກຄົນເອີຍ. ໂອ້ ພັດລົມນີ້ເນາະ ລືມແລ້ວ ພັດລົມນີ້ກໍເອົາມາເປັນທີ່ຮຽບຮ້ອຍແລ້ວເນາະ. ແມ່ນ ອໍ ມີພັດລົມສີ່ໂຕ ແລ້ວກະ ພັດລົມສີ່ໂຕ ດອກໄຟສາມດອກ ດອກໄຟສາມດອກ ແລ້ວກະມີ ໂຄ້ງສາຍໄຟນີ້ ສາຍໄຟສອງໂຄ້ງ ສອງໂຄ້ງນີ້ ສາຍໄຟສອງໂຄ້ງນີ້ທຸກຄົນ ກະດານອັນໜຶ່ງ ກະຄືເຫັນເປັນທີ່ຮຽບຮ້ອຍເນາະ. ບາດນີ້ສີໃສ? ອໍ ເບິ່ງ ແມ່ນລະວ່າ ຂ້ອຍແກະຕະປູ ເອີ ນີ້ໆໆ ຕະປູ ນີ້ທຸກຄົນ ຕະປູ. ອັນນີ້ສີຖັງ ອອກມາເບິ່ງດູ ນີ້ ສີຖັງ ພອຍສີ່ອັນ. ໂອ້ ຖັງບໍ່ໃຫຍ່ປານໃດເນາະ ເຮົາເບິ່ງໃນອັນໂທລະສັບຄືວ່າໃຫຍ່ ບາດມາເບິ່ງຕົວຈິງກໍບໍ່ໄດ້ໃຫຍ່ປານໃດເດ້ເອື້ອຍເອີຍ. ນີ້ ກໍບໍ່ໄດ້ໃຫຍ່ປານໃດ 3 ລິດ ຖັງ 3 ລິດ. ຕະປູກະຄົບແລ້ວນີ້ ໜຶ່ງ ສອງ ສາມ ສີ່ ກະຄືມີຕະປູ 10 ໜຶ່ງແກັດ ຕະປູ 4 ໜຶ່ງ ຕະປູ 10 ອີກ ອ້າວ ຕະປູໄປໄດ້ ຕະປູ 10 ເນາະ ສອງອັນນີ້ເນາະ ສາມອັນ ຕະປູ 10 ນີ້ ອັນນີ້ ຕະປູ 8 ເນາະ ຕະປູ 10 ນີ້ສອງ ຕະປູ 8 ໜຶ່ງ ຕະປູຕອກສັງກະສີໜຶ່ງ ແລ້ວກະບ່າວສັນຍາສັ່ງມາເພີ່ມອີກໂຕນີ້ທຸກຄົນ ກະຄືແນວຫຼົບ ແລ້ວກະອັນນີ້ກະຕະປູຕອກສັງກະສີຄືກັນໂຕນີ້ກະ. ອ້າວ ອັນນີ້ຕະປູຫຍັງຊັ້ນໂຕນີ້? ຕະປູ 6 ຕະປູ 6 ໂອ້ ເຫັນແລ້ວ ຕະປູ 6 ໜຶ່ງ ຕະປູ 8 ເນາະ ຕະປູ 8 ໜຶ່ງ ຕະປູ 10 ສອງ ຕະປູຕອກສັງກະສີນີ້ ກະຕາມຈຳນວນໃນໃບບິນຫັ້ນແຫຼະ ເພິ່ນມາໃຫ້ຄົບເປັນທີ່ຮຽບຮ້ອຍທຸກຄົນ. ເອົາ ຂາວພົນອັນນີ້ ພັດລົມກະມາຮອດເປັນທີ່ຮຽບຮ້ອຍແລ້ວ ຍັງບໍ່ທັນໄດ້ແກະ ຍາຄູ ຄູບາເພິ່ນກະຍັງບໍ່ທັນໄດ້ຢູ່ ກະບໍ່ໄດ້ໃຊ້ທຸກຄົນເອີຍ. ໃຜຊິໄປໃຊ້ ມັນນຳບໍ່ລອດ ວັດກະໃຊ້ວັດ. ຄົບໝົດແລ້ວ ບາດນີ້ພອຍກະຄົບແລ້ວນີ້ ຕາມລາຍການນີ້ ປູນກະຄົບແລ້ວ. ດິນບລັອກເດ້ຊັ້ນ ດິນບລັອກເພິ່ນກະມາແລ້ວເນາະ. ໄປເບິ່ງດິນບລັອກອີກທຸກຄົນບາດນີ້. ເຄື່ອງຫີນເຄື່ອງຊາຍກະເພິ່ນເອົາມາໃຫ້ເປັນທີ່ຮຽບຮ້ອຍແລ້ວທຸກຄົນ. ກະຄືອັນນີ້ຈະເປັນດິນຊາຍ ດິນຊາຍນີ້ເທໃສ່ກອງເກົ່າເລີຍເນາະ ເທໃສ່ກອງເກົ່າມາເລີຍ ເປັນກອງໃຫຍ່ເລີຍທຸກຄົນເອີຍ ບັກໃຫຍ່ໆເລີຍນີ້ນະ. ອັນນີ້ຫີນນີ້ ອັນນີ້ຫີນ ປະມານນີ້ແຫຼະຫີນທຸກຄົນ. ອັນນີ້ຄືດິນບລັອກ ດິນບລັອກທີ່ມາເຮັດອັນນັ້ນເຮືອນຄົວທຸກຄົນ. ດິນບລັອກມາເຮັດເຮືອນຄົວ. ເອົາ ສະໂຄກເຂົານີ້ ເຂົາຍັງບໍ່ທັນໄດ້ຖືກັບບໍ່ນີ້ຫະ? ຢ່າ ເຂົາເຈົ້າໄລ່ເອົາແລ້ວ ເຂົາເຈົ້າລືມ. ທຸກຄົນ ຄົບເປັນທີ່ຮຽບຮ້ອຍ. ອັນນັ້ນ ສ່ວນພະແນກອັນນັ້ນຫັ້ນກໍຄືກຸຕິທຸກຄົນ ອັນນີ້ເປັນຂອງສາລາ ຈະບໍ່ໄດ້ຈົກນະ. ໂອ້ ຜູ້ມາໃສ່ກັນຊັອດກໍມາພ້ອມກັນເລີຍເດ້ທຸກຄົນ ສຳນັດ. ທາງຊາວບ້ານກໍກຳລັງເລີ່ມງານມານີ້. ຫຍັງອັນນີ້ ຄືລົດເຂັນ? ອໍ ແລະ ຄົນແຖວບ້ານເຮົານີ້ມີແຕ່ຜູ້ເຕ້ຍໆເນາະ. ກໍພໍດີແຫຼະສ່ຳນີ້. ພໍດີບໍ່? ພໍດີ ສູງຫຼາຍກໍບໍ່ງາມ. ສູງຫຼາຍກໍບໍ່ງາມ. ກັນຊັອດລາຄາເທົ່າໃດນີ້? ລ້ານຫ້າບໍ່ນີ້? ລ້ານຫ້າ. 1,510,000 ກີບທຸກຄົນ. ກໍຄືທາງເພິ່ນຊິມາໃສ່ກັນຊັອດໃຫ້ມື້ນີ້. ເອົາໃຫ້ມັນດີດແຕັບດີດແຕັບລະເດີຫົວໜ້າເດີ. ເອົາ ບາດນີ້ ເປີດພາບມາທາງຫ້ອງນ້ຳບາດນີ້ທຸກຄົນ. ຍັງອີກບໍ່ດົນກໍໃກ້ຈະແລ້ວແຫຼະ. ອັນນີ້ພໍດີແລ້ວເດ້ວ່າສ່ຳນີ້. ຍັງ ຍັງບໍ່? ອັນໂຕນີ້ໃດ? ໂອ້ ບ່າວສັນຍາວ່າມັນສູງແລ້ວໃດ. ເພາະວ່າເຮົາເອົາໂຕນີ້ຜິດນີ້. ອໍ ເອົາຜິດໄວ້ໃດ? ຜິດແລ້ວ ຖ້າເຮົາປິ່ນເຂົ້ານຳຖືກ ອັນນີ້ເຮົາປິ່ນອອກ ແລ້ວຖ້າເຮົາບໍ່ກໍ່ຂຶ້ນໄປອີກແລ້ວ ເຮົາຊິເປີດປະຕູບໍ່ໄດ້. ມັນຊິບໍ່ວິດປະຕູ. ໂອ້ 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 ມັນຜິດ ເຮົາປິ່ນເອົາວົງກົບ ເອົາບານນີ້ອອກນອກ. ຄັນປິ່ນເຂົ້າໃນຫັ້ນ ປິ່ນເຂົ້າໃນຫັ້ນ ພໍດີແລ້ວ ກໍຊິພໍດີຢູ່. ແບບຊັ້ນ. ແມ່ນ. ໂອ້ ເຮົາມີວິທີແກ້ແບບຊັ້ນ ງ່າຍໆ. ຄືທາງຊາວບ້ານວ່າຈະກໍ່ໃຫ້ມັນວິດປະຕູນີ້ທຸກຄົນ ເພາະວ່າຊິມຸງມາແບບຊີ້ເດ້ ຈັ່ງຊິເປີດປະຕູໄດ້ແມ່ນບໍ່? ແມ່ນ. ອໍ ເພາະວ່າ ອໍ ມັນກໍຊິ ຍັງອີກສອງກ້ອນເນາະ. ມັນກໍຊິບໍ່ສັກປານໃດຫັ້ນນະ. ແມ່ນ ຍັງອີກສອງກ້ອນທຸກຄົນເອີຍ. ເອົາ ກໍ່ໄປ ຍັງອີກບໍ່ດົນກໍຈະແລ້ວແຫຼະທຸກຄົນ. ທາງຊາວບ້ານເພິ່ນກໍ ໂອ້ ຈົນບໍ່ໄດ້ເຮັດວຽກເຮັດງານເນາະ ບຸກໝົດປີເລີຍ ບໍ່ແລ້ວທຸກຄົນ. ເອົາ ສູ້ໆ ສູ້ໆ ໄດ້ສ່ຳນີ້ກໍ ໂອ້ຍ ມີແຮງແລ້ວທຸກຄົນ ຈັກຊິວ່າຈັ່ງໃດແຫຼະ. ໂອ້ ເອົາຈາກສາຍໄຟໄປລົງຫັ້ນ ແລ້ວໄປເຂົ້າອັນນີ້ເນາະ ໝໍ້ຕັດໄຟ. ເວລາທີ່ມັນຊັອດນີ້ ມັນຕັດແປັບໂລດບໍ່ອ້າຍ? ແມ່ນໆ ມັນຊັອດ ມັນຕັດແລ້ວ ມັນລົງກາວເດ້. ຢ້ານວ່າຈົນຄວັນຕວດ ຕວດ ຕວດ ຈັ່ງຕັດ. ໂຫ ພໍແຮງເດ້ຄົນເນາະ. ຄວັນສ່ຳຂີ້ກົກຢານີ້ ກີໂທ ບໍ່ໄດ້ເດ້ທຸກຄົນເອີຍ. ກະຈູດເລີຍເນາະ. ສ່ຳນັດກັນໄດ້ກັບເພິ່ນນີ້ທຸກຄົນ ກໍຄືເຮົານີ້ ເພິ່ນໂທຫາເຮົາບໍ່ຕິດ. ດວງເຂົ້າກັນເນາະ. ເອີ ດວງເຂົ້າກັນອີ່ຫຼີມື້ນີ້. ສູ່ຄົນສຸດ ເຮົາກໍບໍ່ໄດ້ໂທຫາເພິ່ນນະ ບໍ່ຮູ້ວ່າເພິ່ນຊິຂຶ້ນມື້ນີ້ ເຮົາກໍວ່າ ເອີ ຂຶ້ນເສຍມື້ນີ້ວ່າ ມັນຍາກຫຼາຍວ່າ. ໄປວ່າສັກປາໄດ້ກິນກັນ. ທັງອ້າຍວ່າເຮົາຍັງເປັນໄຂ້ວ່າ ອັນນີ້ກໍຍັງບໍ່ສະບາຍຢູ່ເລັກນ້ອຍທຸກຄົນເອີຍ ກໍຄື 5 ວັນເຮົາບໍ່ສະບາຍ. ທັງອັນນັ້ນທ່ານໝໍເພິ່ນວ່າ ຄືບໍ່ໃສ່ນ້ຳໂຕ້ວ່າ ໂອ້ ໃສ່ບໍ່ໄດ້ເດ້ວ່າ ແຂງແຮງກ່ອນໜ້ອຍໜຶ່ງຈັ່ງຊິໃສ່ວ່າ. ເມື່ອຍໆ ໄປຊິໄປໃສ່ ມັນແຮ່ງຊິເມື່ອຍຊ້ຳໄດ໋ ແມ່ນບໍ່? ເອີ ຊິແຂງແຮງກ່ອນໜ້ອຍໜຶ່ງ ປະມານວ່າວັນສອງວັນ ສາມວັນໄປຈັ່ງຊັ້ນເນາະ ຈັ່ງໃສ່. ເຮົາບໍ່ໄດ້ເປັນໄດ໋ເດ້. ເອົາ ບັດນີ້ກໍຄືຊິສຳເລັດທຸກຄົນ ລໍເບິ່ງໄປນຳກັນ. ເອົາ ລອງເບິ່ງທຸກຄົນບັດນີ້. ຄົນຕ້ອງລວກໄຟເດ້. ໄຟມາແລ້ວບໍ່ນັ້ນ ຫຼືນີ້ຍັງ? ໂອ້ ມາແລ້ວ. ຄັນມັນຂຶ້ນໄປຊີ້ນີ້ ມີບໍ່ໃນບ້ານ ມັນລັອກໄດ້ ມັນບໍ່ລັ່ນໄດ້ ຊິຕີນີ້. ອໍ ເຂົ້າໃຈບໍ່? ຄັນມັນແດງໆນີ້ ຄືມັນລັອກ ມັນລັອກອາວນີ້. ບໍ່ລັ່ນບໍ່? ບໍ່ລັ່ນ ແລ້ວຈະຕ້ອງກົດອອກນີ້. ກົດໄດ້ໃດ? ເອີ ແລ້ວດຽວມີຄົນມາຫຼິ້ນມາຫຍັງຫັ້ນນະ ຕົວຢ່າງບີບດີດນະ ໂອ້ ໄຟແດງໆ ຫຸ່ງນີ້ ກົດອອກນີ້. ກົດອອກບໍ່ໃຫ້ມັນຫຸ່ງ. ແມ່ນໆ. ໂອ້ ແລ້ວເຂົາເຊັກໄຟ ຄືວ່າໄຟ ມາບໍ່ ຊັ້ນມັນຊັອດແລ້ວມັນຊິບໍ່ດີດ ມັນຊິບໍ່ລັ່ນ. ອໍ ສະແດງວ່າຕົວນັ້ນ ແມ່ນໆ ຕ້ອງກົດເຊັກໄຟວ່າໄຟມາຫຼືບໍ່ມາ ແລ້ວກໍມັນລັ່ນແຫຼະ. ແມ່ນ. ຍູ້ປຸ່ມເຄຍນີ້ ເຂົານີ້ມັນລັອກນີ້ ຍູ້ເຂົານີ້ ປຸ່ມເຄຍເອົາຂຶ້ນ. ອໍ ຄັນບໍ່ຍູ້ກໍບໍ່ຂຶ້ນອີກຫັ້ນນະ. ມັນບໍ່ຂຶ້ນແລ້ວ. ໂອ້ ເຫັນບໍ່ ຕົວຢ່າງ ສົມມຸດວ່າມັນລັອກໄຟນີ້ເນາະ. ແມ່ນ. ມັນລັອກອາວນີ້ ມັນລັອກ ຈະມາກົດມັນບໍ່ລັ່ນໄດ້ນີ້. ໂອ້ ບໍ່ລັ່ນເນາະ. ບໍ່ລັ່ນເດ້. ເອີ ລັອກມັນໄວ້ ລັອກໃນໂຕລະບົບມັນ ເຈົ້າຕ້ອງກົດອອກໄປເຫັນໄຟມັນຫຸ່ງຂຶ້ນເດ້ນີ້. ໂອ້ ຫຍັງຫັ້ນນະຫະ? ຕົວນີ້ໝາຍເຂົາຕັ້ງຄ່າເດີ. ຕັ້ງຄ່າແນວໃດນະຫະ? ຕົວຢ່າງແບບເຮົາໃສ່ ຕັ້ງວຽກແລ້ວນະ ໄຟລາຍໄຟຫຍັງແບບໃນວັດນີ້ນະ ມີງອກມີງານນີ້ ສົມມຸດວ່າ ໂອ້ ເຮົາຕັ້ງ 6 ແອມ 6 ແອມ ແລ້ວມັນລັ່ນ ມັນລັ່ນແລ້ວເຮົາປັບຂຶ້ນ ປັບຄ່ານີ້ເດ້ ປັບແອມມັນນີ້ຂຶ້ນນີ້. ຖ້າວ່າ 10 ແອມຍັງລັ່ນ ປັບ 20 ແອມ 20 ແອມຍັງລັ່ນ ປັບ 30 ແອມ ຖ້າຈະຢາກລັ່ນ ປັບສຸດເລີຍ ສົມມຸດວ່າ ສົມມຸດຊື່ໆເນາະ. ສຸດຍັງລັ່ນເດ້ຊັ້ນ. ຮະ? ບໍ່ມີແນວເຮັດ. ສຸດແລ້ວບໍ່ມີແນວເຮັດແລ້ວມັນນີ້ ປີຕໍ່ຕົກເລີຍລະພີ່ນະ ຊ່ວງໃນງານນະ. ແບບ ໄຟເຮົາບໍ່ເຖິງ ມັນຍັງແບບ ໄຟເຮົາບໍ່ເຖິງເນາະ ແບບຕໍ່ໄປມັນເປັນນີ້ນະ. ປົກກະຕິແທ້ກໍໃຊ້ກັນ 6 ແອມນີ້ແຫຼະ ກະໃນບ້ານເຮົານີ້ນະ. ໂອ້ ເອົາ ໃຫ້ເຈົ້າຕັ້ງ 6 ແອມເລີຍ. ບິດໃສ່ 6 ແອມນີ້. ຈຳເລີຍ. ເອົາ ໃຫ້ເພິ່ນຕັ້ງໃຫ້ທຸກຄົນເລີຍ. ເອົາ ເປີດໄຟລອງເບິ່ງດູບາດນີ້ ໄດ້ແລ້ວວະ. ປັບ ໄດ້ແລ້ວບາດນີ້. ເອົາ ກັນຊັອດກັນແຊັດກໍຖືວ່າລຽບຮ້ອຍທຸກຄົນບາດນີ້. ໄດ້ປົກກະຕິ ໄດ້ປົກກະຕິ. ຍັງແຕ່ກັນຄົນແລ້ວບາດນີ້. ຍັງແຕ່ກັນຄົນບາດນີ້. ເພິ່ນມາໃສ່ແລ້ວເປັນທີ່ຮຽບຮ້ອຍບາດນີ້. ບ່າວສັນຍາກໍຊິຫາເລາະເບິ່ງອີກຈັກໜ່ອຍໃຫ້ FC ເບິ່ງທຸກຄົນ ກໍຄືເຄື່ອງຂອງທີ່ເຮົາສັ່ງມາຫັ້ນນະ ກໍຄືສ່ວນຫຼາຍກໍຄົບໝົດແລ້ວທຸກຄົນ. ບາດເບິ່ງທາງລຸ່ມນີ້ຄືວ່າສູງພໍແລ້ວທຸກຄົນ ຫ້ອງນ້ຳນີ້ ເບິ່ງຢູ່ເທິງກໍຄືວ່າບໍ່ໄດ້ສູງພໍປານໃດໃດ ເພາະວ່າແອວມັນກໍສູງເຕີບແຫຼະ. ແອວມັນກະຊິສ່ຳກັບແບບໂຕນີ້ແຫຼະທຸກຄົນ. ດິນບລັອກນີ້ກະພໍດີຄົບຕາມຈຳນວນທຸກຄົນ. ບ່າວສັນຍາກວດເບິ່ງຂອງກະຄົບເປັນທີ່ຮຽບຮ້ອຍເອື້ອຍເອີຍ ບາດນີ້. ມີແຕ່ວ່າທາງຊາວບ້ານເພິ່ນຊິໄດ້ເລັ່ງມື ເພາະວ່າຍັງອີກບໍ່ກີ່ມື້ກະຊິໄດ້ເຮັດໄຮ່ເຮັດນາ ໃຜກະຊິໄດ້ລົງໄຮ່ລົງນາແລ້ວ. ຟ້າຝົນກະເລີ່ມຊິຕົກມາແລ້ວທຸກຄົນເອີຍ ກໍວ່າແມ່ນ. ອັນນີ້ກໍຄືດິນບລັອກເກົ່າ ດິນບລັອກເກົ່ານີ້ບໍ່ໄດ້ເຫຼືອເດ້ນີ້ທຸກຄົນ. ເປັນຫຍັງຈັ່ງວ່າບໍ່ໄດ້ເຫຼືອ ກໍຄືເຮົາຊິກໍ່ແອວມັນອີກ ແອວກຸຕິນີ້ ເຮົາຊິໄດ້ກໍ່ອອກມາ ກໍ່ອອກມາປະມານວ່າ 80 ເຊັນທຸກຄົນ. ຫຼັງຈາກນັ້ນກໍໄດ້ເທພື້ນ ເອີ້ນວ່າກໍ່ກັນເປື້ອນມັນນະ. ນີ້ ກະໂຫຼນີ້ກໍທັນໄດ້ປູເທື່ອເດ້ທຸກຄົນ ກະໂຫຼນີ້ທັນໄດ້ປູ. ພຸ້ນແຫຼະ ຊາວບ້ານເພິ່ນວ່າ ຈົນກວ່າເຮັດຫ້ອງນ້ຳແລ້ວ ໂບກແລ້ວ ທາຊອກທາສີແລ້ວ ກັນເປື້ອນແລ້ວ ຈັ່ງຊິຕິດກະໂຫຼທຸກຄົນ. ຫຼັງຈາກນັ້ນຈັ່ງຊິໄດ້ຕັ້ງເຮືອນຄົວ ກໍວ່າແມ່ນ. ອັນນີ້ຈະເປັນປູນທີ່ເຂົາເຈົ້າມາສົ່ງ ຄົບໝົດເນາະ ຄົບແລ້ວ. ເຫຼັກນີ້ກໍຄົບ ສັງກະສີກໍຄົບທຸກຄົນ. ແຕ່ສັງກະສີນີ້ຈະວ່າມັນເປັນໃດ ມັນສັ້ນບໍ່ເຈົ້າວ່າ? ສັງກະສີ 9 ຟຸດ. 9 ຟຸດ ມັນສັ້ນບໍ່? ສັ້ນ ສັ້ນ. ຄັນວ່າສັງກະສີ 9 ຟຸດນີ້ ມັນຄື ມັນກໍ 2 ແມັດປາຍຫັ້ນ ຊິບໍ່ຈັກ. ອັນນີ້ຄືຈັກແມັດອັນນີ້? ຄື 4 ແມັດ. ຄື 4 ແມັດ ຂອງອັນນັ້ນ ສີ່ ທາງນີ້ແປດເນາະ. ຜູ້ນ້ອງສາວຫັ້ນໂທມາແຕ່ພຸ້ນວ່າ ຄືນັ້ນ ຄືຫັ້ນ 4 ແມັດເດີພໍ່ເອີຍ ໃຫ້ເຈົ້າເຮັດ. ໂອ້ ແລ້ວກະຂໍ້ສອງນີ້ 8 ແມັດ. ອໍ ແລະຫົກເສົາ ໃຫ້ເຈົ້າຕັ້ງຫົກເສົາກ່ອນ. ໂດຍ ເພາະວ່າມັນໝົດ ມັນຊິໝົດງົບແລ້ວ ເພາະວ່າເງິນນີ້ມັນ ແຕ່ຈຳນວນນັ້ນຊິສົ່ງໄປຫັ້ນ ເຄື່ອງຫັ້ນ ເຈົ້າເຫັນແລ້ວບໍ່ ເຄື່ອງຂອງຫັ້ນນະ? ອໍ ເຫັນແລ້ວວ່າເນາະ ເຫັນແລ້ວວ່າ ຂ້ອຍໄປກວດເບິ່ງແລ້ວ. ແຕ່ວ່າສັງກະສີນີ້ ຄັນວ່າບໍ່ເຖິງຂັ້ນຕໍ່ນີ້ບໍ່ຈັກເນາະ. ຂັ້ນຕໍ່ນີ້ໄດ້ ໄດ້ຂັ້ນຕໍ່ເນາະ. ມັນຊິບໍ່ພໍ ຂັ້ນຕໍ່ແລ້ວມັນບໍ່ພໍ. ໄລ່ເບິ່ງດູ 4 ແມັດນີ້ ມັນຊິຖືກຂ້າງລະຈັກແຜ່ນ ສົມມຸດວ່າ 4 ແມັດຄືເພິ່ນວ່າຫັ້ນ ໄລ່ເບິ່ງດູພົນ. ບໍ່ ຄັນວ່າຂໍ້ສອງມັນ 8 ແມັດ 8 ແມັດໄດ້ ຂ້ອຍໄດ້. ໂອ້ ແບບວ່າເຂົາຊິເຮັດແບບວ່າ ມັນເປັນແບບຍາວໆນະ. ໂອ້ ຍາວໆ. ຄັນເຮັດ 6 ແມັດຫັ້ນ ຄັນເຮັດ 6 ແມັດແລ້ວມັນຊິສັ້ນ ມັນຊິມ່ອນ ແລ້ວມັນບໍ່ຄືເຮືອນຄົວ ແລ້ວເຮັດຊິຍາວໆເອົາ. ໂອ້ໂຫ ແບບນັ້ນບໍ່? ແບບນັ້ນມັນບໍ່ເຖິງໂຕນີ້ເນາະ. ບໍ່ເຖິງ. ເອົາ ເຮັດສັ້ນໆລອງເບິ່ງດູ ສັ້ນໆລອງເບິ່ງດູ. ສັ້ນກໍບໍ່ເຖິງ ເອົາດູ ສັ້ນລອງເບິ່ງດູພົນ. ເອົາ ທຸກຄົນ ນີ້ ບໍ່ເຖິງເນາະ. ເຈົ້າໄລ່ເບິ່ງ ຊິເຖິງຊະ. ມັນສັ້ນເນາະທຸກຄົນເນາະ. ເອົາ ຖ້າເບິ່ງ ຖ້າໃສ່ໂຄງມັນເບິ່ງຈັກໜ້ອຍທຸກຄົນເອີຍ. 3 ແມັດປາຍນີ້ອາດຊິໄດ້ຢູ່ດອກ. ຄັນວ່າ 3 ແມັດ ຄັນ 3 ແມັດນີ້ຄື 3 ແມັດນີ້ເຮົາເອົາຂໍ້ສອງ 7 ແມັດ ໄດ້ ຊິເໝາະສົມໂຕນີ້ ເໝາະສົມເນາະ. ມັນເປັນອັນນັ້ນ. ອໍ ເອົາ ອັນນີ້ເຮົາຊິຖາມເພິ່ນຕື່ມອີກບາດໜຶ່ງ ທຸກຄົນເອີຍ. ເອົາ ບາດນີ້ເຄື່ອງກະຄົບເປັນທີ່ຮຽບຮ້ອຍ ທຸກຢ່າງ ທຸກສິ່ງທຸກຢ່າງເນາະ. ມີແຕ່ທາງເຮົາກະຊິຂອບມົກຂອບໃຈທາງແມ່ບ້ານວົງຊາເພິ່ນກ່ອນທຸກຄົນເອີຍ. ເອົາ ທຸກຄົນ ບາດນີ້ເຄື່ອງກະເຫັນເປັນທີ່ຮຽບຮ້ອຍ ທຸກສິ່ງທຸກຢ່າງກະຄົບໝົດເນາະ ພົນເນາະ. ແມ່ນໆ. ກະຄືທາງສີລັງວັດເພິ່ນກະຢູ່ ແລະກະທາງນາຍໂຮມເພິ່ນກະຢູ່ ທຸກຄົນເອີຍ. ກະຄືເຄື່ອງຂອງກະສຳເລັດເສັດສິ້ນຄົບໝົດທຸກຢ່າງ ມີແຕ່ທາງເຮົາກະຊິຂອບມົກຂອບໃຈແມ່ບ້ານວົງຊາຈາກ USA ທຸກຄົນເອີຍ. ເອົາ ກ່ອນອື່ນທາງບ່າວສັນຍາຊິໃຫ້ທາງສີລັງວັດເພິ່ນອວຍພອນ. ອ້ ເວົ້າເລື່ອງອວຍພອນນີ້ກໍບໍ່ໄດ້ ສິລະວັດກໍຈຳເປັນເນາະ. ຈຳເປັນບໍ່? ສາທຸເດີ ແມ່ບັນວົງສາເອີຍ ເຈົ້າຜູ້ໂມມາທານນີ້ ຂໍໃຫ້ມີແຕ່ຄວາມສຸກ ອັນຕະລາຍໄພທຸກຢ່າສູ່ມີມາໃກ້ ອັນວ່າເຈັບໂສໄຂ້ຫວັດໄອກໍໃຫ້ຫ່າງເດີ ຫາເງິນໃຫ້ໄດ້ ຫາທອງໃຫ້ໄດ້ ແຕ່ນີ້ຕໍ່ໄປ ໃຫ້ມີອາຍຸວັນນະສຸຂະພາບເຂັ້ມແຂງໝັ້ນຍືນ ໝັ້ນຍືນ. ຂໍຂອບມົກຂອບໃຈຫຼາຍທີ່ມາຊ່ວຍທາງວັດເນາະ ທາງວັດບ້ານເຮົາກະດີໃຈທີ່ເພິ່ນມາຊ່ວຍເນາະ ກະໃຫ້ເພິ່ນມີແຕ່ຄວາມສຸກຫັ້ນແຫຼະ ບໍ່ມີອີ່ຫຍັງຫຼາຍ ທາງເຮົາກໍບໍ່ມີອີ່ຫຍັງຊິໃຫ້ເພິ່ນເນາະ. ແມ່ນ ຄັນບໍ່ໄດ້ເພິ່ນຍື່ນມືມາຊ່ວຍນີ້ກໍບໍ່ໄດ້ເດ້ ບໍ່ໄດ້ເນາະ. ແມ່ນໆ ບໍ່ໄດ້. ເອົ້າ ຈັ່ງໃດກໍຂອບມົກຂອບໃຈແມ່ບັນວົງສາ. ຕອນນີ້ຕໍ່ໄປຂໍໃຫ້ແມ່ຈົ່ງມີແຕ່ສຸຂະພາບເຂັ້ມແຂງ ສຸກກາຍສຸກໃຈຕະຫຼອດໄປດ້ວຍເຖີດ. ສາທຸ. ສາທຸ.